ໃນວັນທີ 13 ສິງຫາ 2026, ຄະນະວິຊາການກະຊວງການເງິນແຫ່ງ ສປປ ລາວ ແລະ ຄະນະຊ່ຽວຊານອາວຸໂສແຫ່ງ ສສ ຫວຽດນາມ ໄດ້ຈັດກອງປະຊຸມຮ່ວມກັນປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບການແກ້ໄຂບັນຫາດ້ານເສດຖະກິດມະຫາພາກ ແລະ ແຜນຍຸດທະສາດການພັດທະນາເສດຖະກິດສັງຄົມ ຕາງໜ້າກະຊວງການເງິນໂດຍທ່ານ ປອ ສິດທິລົດ ລາຊະພົນ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ກາວ ຫວຽດຊົງ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ປັດຈຸບັນແມ່ນກະຊວງການເງິນ, ຫົວໜ້າຄະນະຊ່ຽວຊານອາວຸໂສ ສສ ຫວຽດນາມ ພ້ອມດ້ວຍຄະນະທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້, ຄະນະວິຊາການກະຊວງການເງິນແຫ່ງ ສປປ ລາວ ແລະ ຄະນະຊ່ຽວຊານອາວຸໂສແຫ່ງ ສສ ຫວຽດນາມ ເຊິ່ງເປັນການຈັດຕັ້ງຜັນຂະຫຍາຍຄຳແນະນຳຂອງຄະນະຊ່ຽວຊານອາວຸໂສ ສສ ຫວຽດນາມ ກ່ຽວກັບການແກ້ໄຂບັນຫາດ້ານເສດຖະກິດມະຫາພາກ ແລະ ແຜນຍຸດທະສາດການພັດທະນາເສດຖະກິດສັງຄົມ ແລະ ໄດ້ຮ່ວມກັນປຶກສາຫາລືວຽກງານທີ່ສຳຄັນ ເປັນຕົ້ນແມ່ນ ການສະຫຼຸບການຈັດຕັ້ງຜັນຂະຫຍາຍຄຳແນະນຳຂອງຄະນະຊ່ຽວຊານ ສສ ຫວຽດນາມ ໃນໄລຍະຜ່ານມາ, ການປຶກສາຫາລືກ່ຽວກັບການຄຸ້ມຄອງ ແລະ ແກ້ໄຂເສດຖະກິດມະຫາພາກ, ເຄື່ອງມືນະໂຍບາຍການເງິນ, ເງິນຕາ, ການຄຸ້ມຄອງໜີ້ສິນສາທາລະນະ, ການຟື້ນຟູສະຖຽນລະພາບຄ່າເງິນ ແລະ ການຕ້ານເງິນເຟີ້, ການຄົ້ນຄວ້າໂຄງສ້າງການຈັດເກັບລາຍຮັບ, ການຄຸ້ມຄອງລາຍຈ່າຍງົບປະມານຢ່າງມີປະສິດທິຜົນ, ການສ້າງ ແລະ ຈັດຕັ້ງປະຕິບັດແຜນຍຸດທະສາດ, ການກຳນົດທິດທາງພັດທະນາເສດຖະກິດສັງຄົມໃນໄລຍະຍາວ ໃຫ້ສອດຄ່ອງກັບສະພາບຄວາມເປັນຈິງ. ການປຶກສາຫາລືຄັ້ງນີ້ມີຄວາມໝາຍຄວາມສຳຄັນ, ເຊິ່ງເປັນເວທີແລກປ່ຽນບົດຮຽນຕົວຈິງ ກ່ຽວກັບເງື່ອນໄຂທີ່ສະພາບເສດຖະກິດການເງິນໃນພື້ນທີ່ ແລະ ສາກົນມີການຜັນແປຢ່າງສະຫຼັບຊັບຊ້ອນ. ສປປ ລາວ ກຳລັງປະເຊີນໜ້າກັບສິ່ງທ້າທາຍຫຼາຍປະການ, ໂດຍສະເພາະແມ່ນບັນຫາເສດຖະກິດມະຫາພາກ, ເຊິ່ງບົດຮຽນ ສສ ຫວຽດນາມ ທີ່ປະສົບຜົນສຳເລັດຢ່າງໂດດເດັ່ນໃນການບໍລິຫານເສດຖະກິດມະຫາພາກ ແລະ ການພັດທະນາເສດຖະກິດສັງຄົມໃນຊຸມປີຜ່ານມາ, ເພື່ອເປັນວິທີແກ້ໄຂບົດຮຽນທີ່ຄຸນຄ່າສູງ ເພື່ອໄປນຳໃຊ້ເຂົ້າໃນການເສນາທິການໃຫ້ແກ່ລັດຖະບານລາວ ໃນການວາງນະໂຍບາຍທີ່ຖືກຕ້ອງ ແລະ ທັນເວລາ.